ຍຄູ່ໃໝ່ເນາະ ລະຫວ່າງຂ້ຽວກັບນີ້ແຫຼະນະ ເຈົ້າໜ້າທີ່ຂອງພະນັກງານລັດ. ເວົ້າເລື່ອງບັກຂຽວເດ້ອ້າຍ. ສະບາຍດີຊາວໂຊຊຽວທັງຄົນລາວ ແລະ ຄົນໄທ. ມື້ນີ້ຂ້ອຍຈະຍົກກໍລະນີຕົວຢ່າງໃຫ້ພວກເຈົ້າເບິ່ງ. ພວກເຈົ້າຍັງຈື່ໄດ້ບໍ່ນີ້? ໜຸ່ມລາວທີ່ອອກມາອັດຄລິບດ່າຄົນໄທ ກ້າວລ່ວງເຖິງພະມະຫາກະສັດໄທເນາະ. ຄົນຜູ້ນີ້ນີ້ເປັນໄທບ້ານຂ້ອຍເດ້ ແລ້ວກໍເປັນໝູ່ຂ້ອຍສະໄໝຍັງນ້ອຍອີກ. ສຸດທ້າຍເປັນຈັ່ງໃດ? ຖືກດຳເນີນຄະດີ. ບັກຂຽວນີ້ຍັງບໍ່ຮູ້ວ່າທູດສຳພັນທະໄມຕີມີການສົນທິສັນຍາລະຫວ່າງການສົ່ງຜູ້ຮ້າຍຂ້າມແດນເດີ. ໄປຟັງຄລິບເຕັມໆກັນເລີຍ ຕົວຢ່າງເປັນຈັ່ງໃດ? ພາດພິງເຖິງສະຖາບັນເບື້ອງສູງຂອງໄທ. ງານນີ້ຄົນລາວຈະມາສະແດງຄວາມຄິດເຫັນຄືແນວໃດ? ທີ່ສູເຮັດຊຸມກູນີ້ເຮັດໄດ້ເນາະ ກູເຮັດສູແລ້ວສູຊິຕາຍເນາະ ໄທເນາະ. ບັກຂ້າເສຍໂອ ມັນບໍ່ບອກພົນລະເມືອງມັນໄດ້ບໍ່? ບໍ່ບອກລູກບອກຫຼານມັນໄດ້ບໍ່? ກູເຫັນໜ້າໄທ ກູຢາກເຕະສອງຕີນເລີຍເວີຍ. ຂີ້ສໍ້ຕໍແຫຼ ອອກຂ່າວຍາມໃດວ່າແຕ່ຄົນລາວບໍ່ດີ ສູດີຫຼາຍແທ້ບໍ່? ບັກຂຽວມັນບອກວ່າມັນໄປຢູ່ໄທ ປະເທດໄທກໍມີກົດໝາຍ ບໍ່ມີໃຜສາມາດເຮັດຫຍັງມັນໄດ້. ກໍແມ່ນ ຖ້າຫາກວ່າມັນໄປເຮັດວຽກດີໆ ໂດຍທີ່ບໍ່ສ້າງບັນຫາໃຫ້ກັບປະເທດໄທ. ແລະ ຂ້ອຍກໍໝັ້ນໃຈເຊື່ອໃຈວ່າຄົນໄທເປັນຄົນທີ່ເບິ່ງຄົນອອກ ແລະ ກໍສະຫຼາດ ຮູ້ວ່າບັກຂຽວເປັນຄົນຈັ່ງໃດ. ຄົນໄທເຂົາບໍ່ມັກດອກເດີ ຄົນທີ່ຫຼິ້ນສອງແສກຕໍແຫຼ. ຂ້ອຍຄິດວ່າບັກຂຽວນີ້ມີຄົນໜູນຫຼັງຢູ່ແລ້ວເນາະ ພະຍາຍາມວິ່ງເຕັ້ນແລ່ນເອກະສານເພື່ອໄປປະເທດທີສາມເພື່ອລີ້ໄພ. ຄັນຊັ້ນບໍ່ກ້າປະກາດຕົວເອງເປັນສັດຕູກັບລັດຖະບານລາວຢ່າງເປັນທາງການດອກ. ຕອນນີ້ມັນໜ້າຈະສ້າງຜົນງານໃຫ້ຄົນທີ່ໜູນຫຼັງເພິ່ງພໍໃຈຢູ່. ເຖິງຢ່າງໃດກໍຕາມເນາະ ຖ້າຫາກວ່າບັກຂຽວມາອັດຄລິບຕອບໂຕ້ຂ້ອຍ, ຂ້ອຍຈະລວບລວມຂໍ້ມູນເນາະ ຫຼັກຖານຕ່າງໆ ໄປແຈ້ງຄວາມຕໍ່ເຈົ້າໜ້າທີ່ ເພື່ອໃຫ້ເຈົ້າໜ້າທີ່ເອີ້ນມາດຳເນີນຄະດີໃນປະເທດລາວ. ໂອ້ຍ ເປັນຊັ້ນກໍຍັງເອົາມາຂົ່ມຂູ່ເຂົາເນາະນະ. ອັນເຈົ້າເປັນຮອດຕຳຫຼວດນະ ບໍ່ໜ້າຈະເອົາເລື່ອງນີ້ມາຂູ່ເດັກນ້ອຍເດ້ນະ. ສ່ວນຄລິບໝູ່ເຈົ້າຫັ້ນນະ ລາວໄປກ້າວກ່າຍລະລາບລະລ່ວງເຖິງອັນພະເຈົ້າແຜ່ນດິນຂອງປະເທດໄທ. ແນ່ນອນວ່າທາງການປະເທດໄທຕ້ອງຈັດການຢູ່ແລ້ວລະນະ ເພາະວ່າເພິ່ນເປັນທີ່ເຄົາລົບຮັກບູຊາຂອງຄົນທັງພື້ນແຜ່ນດິນນະ. ສ່ວນບັກຂຽວນະ ມັນບໍ່ໄດ້ເຮັດຜິດຫຍັງນະ ພຽງແຕ່ວ່າມັນຢາກວິພາກວິຈານໃນດ້ານການບໍລິຫານຂອງລັດຖະບານໃນ ສປປ ລາວ. ມັນກໍບໍ່ໄດ້ຜິດຫຍັງ ເພາະມັນເປັນສິດທິຂອງພົນລະເມືອງນະ ຂອງປະຊາຊົນທີ່ຕ້ອງຕຳໜິຕິເຕືອນໃນສິ່ງທີ່ການບໍລິຫານຂອງລັດຖະບານຜິດພາດ ແລະ ບໍ່ໄດ້ມີການບໍລິຫານ ຖືວ່າບໍ່ໄດ້ໃສ່ໃຈຕໍ່ບ້ານເມືອງ ປ່ອຍປະບ້ານເມືອງໃຫ້ມີຂໍ້ຜິດພາດ ໃຫ້ມີການສໍ້ໂກງສໍ້ລາດບັງຫຼວງຂຶ້ນມານະ ໃຫ້ມັນມີຊ່ອງໂຫວ່ຫຼາຍຂຶ້ນນະ ບໍ່ໄດ້ມີການເບິ່ງຮູ້ເບິ່ງເຫັນ ເຮັດຫູໜວກຕາບອດນະ. ເຈົ້າເປັນຮອດເຈົ້າໜ້າທີ່ຕຳຫຼວດ ເຈົ້າໜ້າຈະຮູ້ດີເດ້ນະ. ນະ ເອົານະ ຢ່າສູ່ເອົາມາຍົງມົ້ວซั่ວນະ ມັນຄົນລະເລື່ອງ ມັນຄົນລະຟາກກັນເດີ.